ເປັນການຈັດຕັ້ງປະຕິບັດແຜນການຮ່ວມມືວຽກງານກະສິກຳລະຫວ່າງເມືອງກອນເຊິນ ແຂວງແທງຮວາ ສສ ຫວຽດນາມ ແລະ ເມືອງວຽງໄຊ ແຂວງຫົວພັນ ສປປ ລາວ ແລະ ເພື່ອຜັນຂະຫຍາຍການຮ່ວມມືລະຫວ່າງສອງເມືອງ ກ່ຽວກັບບົດບັນທຶກສັນຍາຊ່ວຍຈຳ ໃນໄລຍະປີ 2023 ຫາ 2025 ທັງສອງເມືອງໄດ້ຕົກລົງຮ່ວມມືປະສານສົມທົບກັນໃນຫຼາຍໆດ້ານ ພ້ອມທັງເຕັກນິກວິຊາການຕ່າງໆ ແນເຊີສົ່ງເສີມການຜະລິດເປັນສິນຄ້າສົ່ງອອກທົດແທນການນຳເຂົ້າ, ທັງເປັນການສ້າງລາຍຮັບໃຫ້ແກ່ປະຊາຊົນ. ພະແນກກະສິກຳ ແລະ ປ່າໄມ້ແຂວງໄດ້ເອົາໃຈໃສ່ຊີ້ນຳນຳພາຢ່າງຈິງຈັງໃນການຈັດຕັ້ງຜັນຂະຫຍາຍບົດບັນທຶກຊ່ວຍຈຳໃຫ້ປາກົດຜົນເປັນຈິງ. ສະນັ້ນ ມາຮອດວັນທີ 29 ພຶດສະພາ 2023 ນີ້, ທັງສອງຝ່າຍຈຶ່ງໄດ້ປະສານສົມທົບກັນລົງຊຸກຍູ້ຕິດຕາມການຜະລິດເຂົ້ານາແຊງຢູ່ເມືອງວຽງໄຊ ແຂວງຫົວພັນ. ການລົງຊຸກຍູ້ວຽກງານໃນຄັ້ງນີ້, ຝ່າຍລາວຍັງມີທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງແຂວງຫົວພັນ ຜູ້ຊີ້ນຳຂົງເຂດເສດຖະກິດ, ມີທ່ານ ໃຈເພັດ ເຮືອງຖາວອນ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີການນຳເມືອງວຽງໄຊ, ຂະແໜງການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ເມືອງຮ່ວມຕິດຕາມນຳ. ຝ່າຍຫວຽດນາມມີທ່ານ ເຈືອງ ຈອງຕວນ ຮອງເຈົ້າເມືອງເມືອງກອນເຊິນ, ມີທ່ານ ຫງວຽນ ວັນຊິງ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງກອນເຊິນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມນຳ. ໃນໂອກາດດັ່ງກ່າວໄດ້ລົງຕິດຕາມຊຸກຍູ້ການຜະລິດເຂົ້ານາແຊງຢູ່ 14 ບ້ານຂອງເມືອງວຽງໄຊ, ພ້ອມທັງພົບປະໂອ້ລົມອຳນາດການປົກຄອງບ້ານ. ການລົງພົບປະໂອ້ລົມຄັ້ງນີ້ ໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດການປູກເຂົ້ານາແຊງ ຈາກຫ້ອງການກະສິກຳ ແລະ ປ່າໄມ້ເມືອງວຽງໄຊ, ການມີສ່ວນຮ່ວມຂອງປະຊາຊົນ ແລະ ຂໍ້ສະດວກຂໍ້ຫຍຸ້ງຍາກ ຈາກອຳນາດການປົກຄອງບ້ານ. ເມືອງວຽງໄຊມີເນື້ອທີ່ 67 ເຮັກຕາກວ່າ, ມີ 269 ຄອບຄົວ, ປູກເຂົ້າຈ້າວມີຫ້າບ້ານ, ເນື້ອທີ່ 27 ເຮັກຕາກວ່າ, ມີ 127 ຄອບຄົວ, ປູກເຂົ້າໜຽວເກົ້າບ້ານ, ໃນເນື້ອທີ່ 40 ເຮັກຕາ, 147 ຄອບຄົວ ທີ່ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກເມືອງກອນເຊິນ, ເຊິ່ງປະກອບມີແນວພັນ, ອຸປະກອນ ແລະ ຝຸ່ນຊີວະພາບ, ມີແນວພັນເຂົ້າໜຽວສາຍພັນ N97 1,200 ກິໂລ, ແນວພັນເຂົ້າຈ້າວສາຍພັນ J02 ຈຳນວນ 1,000 ກິໂລ, ເຂົ້າຈ້າວສາຍພັນ QR15 1,000 ກິໂລ, ຝຸ່ນຊີວະພາບ 8,000 ກິໂລ, ຝຸ່ນໝາກ 24,000 ກິໂລ, ປູນຂ້າເຊື້ອ 500 ກິໂລ, ແຜ່ນຢາງຂາວ 16 ກໍ້, ລວມມູນຄ່າ 500 ລ້ານດົງ. ໂອກາດນີ້ ທ່ານຮອງເຈົ້າແຂວງແຂວງຫົວພັນ ຍັງໄດ້ໃຫ້ທິດທາງແກ່ການນຳເມືອງວຽງໄຊ ສືບຕໍ່ຂະຫຍາຍສາຍພົວພັນຮ່ວມມືລະຫວ່າງສອງເມືອງ, ເພີ່ມທະວີຄວາມສາມັກຄີ, ສືບຕໍ່ຊ່ວຍເຫຼືອເຊິ່ງກັນແລະກັນ, ຍັງໄດ້ເນັ້ນໜັກໃຫ້ອຳນາດການປົກຄອງບ້ານ ເອົາໃຈໃສ່ແນະນຳປະຊາຊົນພາຍໃນບ້ານ, ສຸມໃສ່ຕິດຕາມເກັບກ່ຽວຜົນຜະລິດເຂົ້ານາແຊງ, ກະກຽມປູກເຂົ້ານາປີ, ຂະຫຍາຍເນື້ອທີ່ບ່ອນທີ່ມີເງື່ອນໄຂ, ຫຼຸດຜ່ອນການຖາງປ່າເຮັດໄຮ່, ຊຸກຍູ້ການຜະລິດເປັນສິນຄ້າເພື່ອແກ້ໄຂຄວາມທຸກຍາກ, ໂດຍການນຳໃຊ້ເຕັກນິກກະສິກຳແບບໃໝ່ທີ່ທັນສະໄໝ ເຂົ້າມາຊ່ວຍເພື່ອຍົກສູງສະມັດຕະພາບຜົນຜະລິດໃຫ້ສູງຂຶ້ນ, ເອົາໃຈໃສ່ສ້າງສາເສດຖະກິດຄອບຄົວໃຫ້ນັບມື້ດີຂຶ້ນ.